ໃຊ້ດີຄຸ້ມຄ່າອີ່ຫຼີເດ້. ຜ້າກາດຳມາຈາກເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ພີ່ນ້ອງ. ຂອງແທ້ຕ້ອງມີກາ ມີເບີໂທເດີພີ່ນ້ອງເດີ. ກຸ່ມຕີເຫຼັກບ້ານດົງກະເລົາເຮົາ. ພີ່ນ້ອງ ຕອນນີ້ບ່າວພອຍກໍມາໃນງານປົງສົບຂອງຍາທ່ານຄູບາຊູເນາະ ຢູ່ທີ່ບ້ານນາໂນ ແຂວງຄຳມ່ວນ ບ້ານນາໂນ ແຂວງຄຳມ່ວນເຮົາ ເມືອງຫີນບູນເຮົາເນາະ. ຕອນນີ້ເພິ່ນກໍຊິໄດ້ເຄື່ອນຍ້າຍສົບອອກມາສູ່ຫໍພະເມມລະ. ບ່າວພອຍກໍມາຂາຍຜ້າຢູ່ໃນງານເພິ່ນນີ້ແຫຼະ. ຕອນນີ້ກຳລັງເຄື່ອນຫໍພະເມມມາລົງສູ່ສະຖານທີ່ວາງເພີງເນາະ. ທີ່ເດີ່ນໂຮງຮຽນບ້ານນາໂນເຮົາ ແຂວງຄຳມ່ວນ ເມືອງຫີນບູນເຮົາເນາະ. ຕອນນີ້ກຳລັງເຄື່ອນ ສົບກຳລັງອອກມາລະ. ສະຖານທີ່ເດີ່ນໂຮງຮຽນບ້ານນາໂນເຮົາເນາະ ເມືອງຫີນບູນ ແຂວງຄຳມ່ວນເຮົານີ້ແຫຼະ. ຕອນນີ້ສົບຂອງເພິ່ນກຳລັງເຄື່ອນທີ່ມາເນາະ ໃກ້ຈະຮອດເດີ່ນໂຮງຮຽນນາໂນ. ມາແລ້ວກໍໃກ້ໆ ຕອນນີ້ກໍເຄື່ອນທີ່ມາເນາະພີ່ນ້ອງ ໃກ້ຊິຮອດແລ້ວ. ຕອນນີ້ກໍແຫ່ມາແລ້ວເນາະ ເຄື່ອນສົບຂອງຄູບາຊູເນາະ ກຳລັງເຄື່ອນທີ່ເຂົ້າສູ່ຫໍພະເມມເນາະ ທີ່ເດີ່ນໂຮງຮຽນ. ຕອນນີ້ກະເຄື່ອນສົບຄູບາຊູມາຮອດແລ້ວເນາະ ຕອນນີ້ກຳລັງມາຮອດ. ຍາຕັງ ສຳປະໂຍດຕະການັນຈະ ທຳມານັງ ອະນັນຕະລະປັດຈະເຍນະ ປັດຈະໂຍ ມະໂນທາຕຸ ຍາຕັງ ສຳປະໂຍດຕະການັນຈະ ທຳມາ ມະໂນຍາທາຕຸ ຍາຕັງ ສຳປະໂຍດຕະການັນຈະ ທຳມາ ຖືວ່າອອກຕົນຍາດໂຍມກັນຫຼາຍສົມຄວນນະຄັບເນາະ. ຕອນນີ້ກໍຖືວ່າເຂົ້າໂຮງຮຽນໄປຮຽບຮ້ອຍແລ້ວ. ຕອນນີ້ກໍຖືວ່າແຫ່ມາຮອດສະຖານທີ່ໂຮງຮຽນແລ້ວ ໃກ້ຊິຮອດບ່ອນປົງສົບ ທາງໂຄ້ງສະຖານທີ່ໂຮງຮຽນບ້ານນາໂນເຮົາ ຖືວ່າອອກຕົນຍາດໂຍມກໍຖືວ່າຫຼາຍສົມຄວນ ຖືວ່າເຕັມໝົດ ເຕັມທາງເຂົ້າເລີຍພີ່ນ້ອງເອີຍ ຈົນບໍ່ມີໝ່ອງຊິຍ່າງຊິໄປເລີຍຕອນນີ້. ຖືວ່າເປັນຍາດໂຍມກໍຖືວ່າຫຼາຍພໍສົມຄວນພີ່ນ້ອງ ມັນບໍ່ມີໝ່ອງຍ່າງ ຈົນບໍ່ມີໝ່ອງໄປເລີຍ. ຖືວ່າແຍ່ກັນເລີຍພີ່ນ້ອງ ຖືວ່າຕອນນີ້ແຍ່ກັນເລີຍພີ່ນ້ອງເອີຍ. ຖືວ່າກໍຫຼາຍສົມຄວນເລີຍເນາະ ຈົນບໍ່ມີທາງເຂົ້າເລີຍພີ່ນ້ອງເອີຍ ກໍຊິໄປບໍ່ໄດ້ເລີຍ. ຫຼາຍພໍສົມຄວນພີ່ນ້ອງເອີຍ. ຖືວ່າກໍຍັງບໍ່ເບິດ ຍັງຫຼັ່ງໄຫຼ. ກໍຍັງຫຼັ່ງໄຫຼເຂົ້າມາ ຖືວ່າຫຼາຍສົມຄວນ. ຖືວ່າເປັນຍາດໂຍມກໍຫຼາຍພໍສົມຄວນເນາະ ຖືວ່າຕອນນີ້ກໍຍັງມີຫຼັ່ງໄຫຼເຂົ້າມານະພີ່ນ້ອງ. ສະຖານທີ່ໂຮງຮຽນກໍຖືວ່າຕອນນີ້ກໍຕິດພໍສົມຄວນນະພີ່ນ້ອງເນາະ ເພາະວ່າຕອນນີ້ກໍໄດ້